ອ້າວ ສະບາຍດີຄືເກົ່າເນາະ, ມື້ນີ້ກະຊິມາຕັດຊົງຜົມນີ້ ຄືນີ້ເນາະ, ເຮົາຕັດຊົງຜົມຊົງນີ້ເນາະ, ຈະເປັນລອງຊົງກາງ ບໍ່ຄືວ່າຕ່ຳເນາະ, ກະວ່າໄປແດ່ແຕ່ຜູ້ຊິເອີ້ນເນາະ. ສຳລັບຊົງນີ້ຂ້ອຍໃຊ້ເວລາຕັດຢູ່ປະມານ 7 ນາທີເດີ, ແຕ່ຈະຕັດບາງສ່ວນອອກທີ່ວ່າມັນບໍ່ໄດ້ເຫັນກ່ຽວກັບຊົງຜົມ, ຕັດອອກເນາະ, ຫຍໍ້ອອກເນາະ. ເອົາ ກ່ອນອື່ນເບິດກໍແມ່ນສັງເກດນີ້ຄືຜົມນ້ອງເພິ່ນມາເນາະ ປະມານນີ້. ເຮົາຊິມາຂຶ້ນຊົງດ້ວຍຫວີບາງກັບຕົງເລີຄອນຟູຄູ່ໃຈເຮົາຄືເກົ່າລະທຸກຄົນເດີ. ສຳລັບສະເຕັບການໃຫຍ່ກ່ອນຂຶ້ນຊົງທຳອິດ ເຮົາຈະເອົາເບື້ອງໃຫຍ່ເຂົ້າເດີ, ເບື້ອງໃຫຍ່ເຂົ້າເດີ. ເພື່ອຫຍັງ? ເພື່ອວ່າມັນຈະກິນເສັ້ນຜົມລາຍຜົມດີ, ຈະຕັກເຂົ້າລາຍຜົມດີກວ່າກັນເນາະ. ເບື້ອງນ້ອຍເອົາໄວ້ເກັບ, ເບື້ອງໃຫຍ່ເອົາໄວ້ເຂົ້າຂຶ້ນຊົງເນາະ. ເຫັນບໍ່? ຄືເຮົາຈະຂຶ້ນຊົງລາດເບື້ອງຫູເບື້ອງຊ້າຍເນາະ, ຄືເບື້ອງຊ້າຍເຮົາຈະຂຶ້ນປະມານນີ້ ເພາະວ່າຂ້ອຍຈັບຫວີເບື້ອງຊ້າຍເນາະ, ຈັບຕົງເລີເບື້ອງຂວາເດີທຸກຄົນເດີ. ມັນຈະເຂົ້າປະມານນີ້ ຂຶ້ນຊົງໄປກ່ອນພາງໆ, ບໍ່ຕ້ອງງາມຫຼາຍເນາະ, ຂຶ້ນທຳອິດ. ເຮົາຈະຂຶ້ນຊົງໄປພາງໆກ່ອນ ເຫັນບໍ່? ຂຶ້ນໄປກ່ອນ ສ່ຳໃດສ່ຳໜຶ່ງກ່ອນໄປເນາະ, ຂຶ້ນ ເຫັນບໍ່? ຄືຕັ້ງຫວີ ເຂົາກໍຈະຕັ້ງເປັນທາງຕັ້ງເດີທຸກຄົນເດີ. ທາງຕັ້ງນີ້ເພື່ອຫຍັງ? ເພື່ອຢາກໄດ້ສູງຢາກໄດ້ຕ່ຳສ່ຳໃດ ເຮົາກໍດຶງເຂົ້າດຶງອອກແຫຼະເນາະ. ຫຼັງຈາກຂຶ້ນຊົງກັບຫວີພັດໄປກໍສະບັດເກັບ ຜັດປ່ຽນກັບການສະບັດທຸກຄົນເດີ. ໃຊ້ຫວີ ຄືຂ້ອຍຕັດງານຈະເປັນງານຫວີແບບນີ້, ຫວີໂຕດຽວ ຫວີບາງໂຕດຽວກໍແມ່ນແລ້ວເລີຍເນາະ, ຈົບງານເລີຍ. ບໍ່ໄດ້ໃຊ້ເບີໃຊ້ຫວີນ້ອຍຫວີໃຫຍ່ອີກ, ບໍ່ມີເບີໃດມາກ່ຽວຄົນເນາະ. ສຳລັບວິທີຂອງຂ້ອຍຈະຕັດ ຖ້າເປັນລອງຊົງກາງ ຫຼືວ່າຊົງຕ່ຳປະມານນີ້ ມັນຈະຕັດງ່າຍຕັດໄວເນາະ, ສຳລັບວິທີຂ້ອຍ ຫຼືວ່າສະໄຕຂ້ອຍເນາະ. ສຳລັບຜູ້ໃດທີ່ວ່າຢາກເບິ່ງ ມັກກໍແມ່ນເບິ່ງເອົາວິທີການ ແລ້ວໄປນຳໃຊ້ເດີທຸກຄົນເດີ ໃນການຕັດ. ວັນນີ້ຂ້ອຍຈະຕັດເອງຖ່າຍເອງເດີທຸກຄົນເດີ. ມຸມໃດທີ່ວ່າມັນບໍ່ເຫັນກໍແມ່ນຂໍໂທດຂໍອະໄພນຳໄປກັນເນາະ. ເຮົາກໍຈະຕັດມຸມທີ່ວ່າມັນບໍ່ໄດ້ເຫັນກ່ຽວກັບຊົງຜົມປານໃດ ຕັດອອກເນາະ. ສຳລັບຊົງນີ້ນະ ຂ້ອຍຕັດກໍໄວເຕີບເດີທຸກຄົນເດີ, ໃຊ້ເວລາປະມານ 7 ນາທີເນາະ, ກໍວ່າໄວໄດ໋ສຳລັບຂ້ອຍເດີ. ຖ້າວ່າຍັງຊ້າສຳລັບຜູ້ອື່ນກໍບໍ່ຈັກຊິວ່າເນາະ. ສຳລັບວິທີຂ້ອຍກໍຕັດປະມານນີ້ ສະໄຕນີ້ເດີທຸກຄົນເດີ. ຫຼັງຈາກຂຶ້ນຊົງທີ່ວ່າໄດ້ທີ່ແລ້ວປະມານນີ້ເດີທຸກຄົນ, ເຮົາກໍເອົາກັນຂອບ 70 ປີຄືເກົ່າ, ແຕ່ວ່າໂຕເຂົາແຕ່ງບາງຈາກໂຮງງານທີ່ວ່າຄົມໆເດີທຸກຄົນເດີ. ສຳລັບກັນຂອບໂຕນີ້ເນາະ, ສຳລັບຜູ້ໃດທີ່ວ່າສົນໃຈຢາກໄດ້ ເຮົາກໍມີຂາຍເດີທຸກຄົນເດີ. ເຫັນບໍ່? ມັນຈະກັນຂອບໄປກ່ອນ ເຫັນບໍ່? ຄືຂ້ອຍເຮັດເນາະ, ກັນຂອບພໍພາງໆຄືກັນ, ກັນຂອບມັນກໍລົງເທື່ອໜຶ່ງສອງເທື່ອ ກໍບໍ່ແມ່ນວ່າຊິແລ້ວທຸກຄົນເດີ, ລົງຫຍ້ຳໆຫຼາຍໆເທື່ອ ຈົນວ່າມັນໄດ້ທີ່ໄດ້ທາງ ຄືຂ້ອຍເຮັດຕ່າງ, ແຕ່ວ່າຂ້ອຍເຮັດໄວເດີທຸກຄົນ ເຫັນບໍ່? ຄືລົງກັນຂອບຂ້ອຍ ມຸມໂຄ້ງມຸມອົງສານີ້ ມັນຕ້ອງມີຄວາມສົມດຸນ ເວລາໂຄ້ງບ່ອນໃບຫູບ່ອນຫຍັງເນາະ. ນີ້ຖືວ່າເຕັກນິກ ແລະ ວິທີການຂອງເຮົາເດີທຸກຄົນເດີ, ຂ້ອຍຈະເໝາະເຈາະເໝາະສົມສ່ຳໃດໃນການໂຄ້ງ ກໍທຸກຄົນເບິ່ງແລ້ວກໍເອົາໄປປະຍຸກໃຊ້ເນາະ. ວິທີການຂ້ອຍໂຄ້ງແບບໃດ ອັນນະ ອົງສາຈັງຫວະໃດເນາະ, ມັນຈະໄດ້ໂຄ້ງທີ່ວ່າມີຄວາມສົມດຸນຄວາມງາມເຂົ້າກັນເນາະ. ສຳລັບຜູ້ໃດທີ່ວ່າຢາກເປັນກໍແມ່ນເບິ່ງ ເບິ່ງແລ້ວກໍສຶກສາເອົາໄປເຮັດເນາະ. ບາງຄົນທີ່ວ່າເບິ່ງຢາກຮຽນກໍເບິ່ງໄດ້ເນາະ, ເບິ່ງໄດ້ຮຽນໄດ້ທາງເຟສບຸກ ທາງຫຍັງທີ່ວ່າຂ້ອຍເຮັດຄລິບອີ່ຫຍັງລົງໄປ. ຖ້າວ່າເບິ່ງແລ້ວບໍ່ທັນເປັນເນາະ ມັນກະແນະນຳມາຮຽນນຳຂ້ອຍເດີທຸກຄົນ. ສຳລັບທີ່ວ່າຜູ້ໃດເບິ່ງຄລິບ ຜູ້ທີ່ວ່າມີພື້ນຖານເນາະ ເປັນມາກ່ອນແລ້ວ ທີ່ວ່າເປັນໄດ້ສ່ຳໃດສ່ຳໜຶ່ງ ເບິ່ງຄລິບຂ້ອຍ ມັນກະສືບສານຕໍ່ໄປໄດ້ ເຮັດຕັດຕໍ່ໄປໄດ້ ຖືວ່າເຮັດເປັນໄວເນາະ ງ່າຍຂຶ້ນ. ສຳລັບຜູ້ທີ່ວ່າມືໃໝ່ເນາະ ເບິ່ງແລ້ວບໍ່ທັນເຂົ້າໃຈບ່ອນໃດ ກະມາຮຽນນຳເຮົາໄດ້ເນາະ ຫຼືວ່າຜູ້ຢາກແຊັດຖາມ ຖ້າວ່າເຮົາມີເວລາ ເຮົາກໍຈະເຮັດຄລິບຕອບໃຫ້ຜູ້ໃດທີ່ຄອມເມັນເນາະ ທີ່ວ່າຢາກເຮັດຊົງນັ້ນຊົງນີ້ ເຮົາເຫັນເຮົາມີເວລາ ເຮົາກໍຈະເຮັດຄລິບຕອບມາເດີທຸກຄົນເດີ. ນີ້ຄືວິທີການ. ຫຼັງຈາກນັ້ນເຮົາກໍກັນຂອບໄປສັ່ງແລ້ວ ເຮົາກໍເອົາຕົງເລີຄອນຟູນີ້ມາສະບັດຄືເກົ່າທຸກຄົນ. ກ່ອນຊິສະບັດ ເຮົາກໍຕ້ອງເປີດຟັນໃຫ້ມັນສຸດກ່ອນ. ເພື່ອຫຍັງ? ເພື່ອເຮົາຢາກໄດ້ຄວາມດຳຄວາມຂາວເນາະ. ຖ້າເຮົາຢາກໄດ້ຂາວ ເຮົາກໍປິດຟັນເອົາເດີທຸກຄົນ ເຫັນບໍ່? ຄືສະບັດ ສະບັດໄປເດີ ສະບັດຫຍ້ຳໆຫຼາຍໆເທື່ອ. ວິທີເຮົາແກງມັນຕ້ອງມີຄວາມໝັ້ນໃຈ ແກງໃຫ້ມັນໄດ້ອົງສາເນາະ ມັນຈຶ່ງຊິເກີດຄວາມເງົາຄວາມງາມມານຽນໃສ່ກັນເດີທຸກຄົນເດີ. ເຫັນບໍ່? ຄືເຮົາຖ່າຍນະ ມຸມມັນກະຢາກເຫັນແດ່ບໍ່ຢາກເຫັນແດ່ເດີທຸກຄົນເດີ. ຂໍໂທດຂໍອະໄພນຳກັນເນາະ ເພາະວ່າເຮົາຖ່າຍນຳຕັດນຳເດີທຸກຄົນ ມັນຈະໃສ່ກ້ອງຕິດໂຕ ບາງເທື່ອມັນສັ່ນມັນຕີງ ມັນກໍຈະເປັນພາບມົວແບບນີ້ໜ້ອຍໜຶ່ງ ກໍບໍ່ວ່າກັນເດີທຸກຄົນເນາະ. ເຮົາກໍຈະມຸມທີ່ວ່າເຫັນແຈ້ງແດ່ບໍ່ແຈ້ງແດ່ ເຫັນບໍ່? ຄືເຮົາຕັດໄປ ຄືຊົງນີ້ຕັດງ່າຍເລີຍທຸກຄົນ ຖ້າວ່າຜູ້ໃດຕັດນຳວິທີເຂົາເນາະ. ຫຼັງຈາກນັ້ນເຮົາຢາກໄດ້ຂາວ ເຮົາກໍກັນຂອບຄືເກົ່ານັ້ນແຫຼະ ມາສະບັດບ່ອນຕີນມັນເນາະ ສະບັດ ສະບັດຫຍ້ຳເຊື່ອມກັບຕົງເລີຄອນຟູ ມັນກໍເປັນທີ່ວ່າຕີນລົງຕໍ່ກັນບໍ່? ຄືໄດ້ປະມານນີ້ທຸກຄົນ. ເຮົາກໍຈະມາລົງມີດດາມເດີທຸກຄົນເດີ ເຫັນບໍ່? ຄືຊົງນີ້ມັນກໍຈະໄວແດ່ ໄວແດ່ ບ່ອນໃດບ່ອນທີ່ວ່ານ້ອງເພິ່ນບໍ່ຕັດທາງເທິງ ມີແຕ່ເອົາແຕ່ຕີນນີ້ກໍແລ້ວເນາະທຸກຄົນເນາະ. ວິທີລົງມີດດາມກໍສັງເກດເບິ່ງ ຂ້ອຍເຮັດເນາະ ຂ້ອຍຈະດຶງໜັງຕຶງໜັງມັນເຄັ່ງ ເພື່ອຫຍັງ? ເພື່ອວ່າກັນບາດກັນ ທີ່ວ່າໃຫ້ໜັງມັນເຄັ່ງມັນຕຶງຂຶ້ນເນາະ ມັນຈະແທງ່າຍ. ສຳລັບການລົງມີດດາມ ມັນຕ້ອງອົງສາມີດດາມໃຫ້ໄດ້ເດີທຸກຄົນເດີ. ການເຂົ້າຈັງຫວະມີດດາມຕ້ອງໄດ້ ມັນຈະຄົມດີເນາະ. ເບິ່ງຄ່ອຍໆລົງເນາະ. ບາງຄົນວ່າ ໂອ້ຍ ອ້າຍ ຄືລົງມີດດາມຄົມແທ້ ວິທີການເຮັດແນວໃດ? ຂ້ອຍກໍເຮັດແບບໃນຄລິບໃນພາບແມ່ນບໍ່? ແທຍ້ອນຂຶ້ນຍ້ອນລົງ ແທສອງສາມເທື່ອເນາະ ເພື່ອວ່າເຮົາຢາກໄດ້ຄວາມຂາວຄວາມນຽນ. ບ່ອນເລັກໆນ້ອຍໆ ບ່ອນຕໍ່ໂຄ້ງບໍ່ໄດ້ ບ່ອນຫຍັງໂຄ້ງບໍ່ທັນໄດ້ທີ່ ຂ້ອຍກໍແປງນຳເດີທຸກຄົນ ຈົນຫາວ່າມັນໄດ້ທີ່ໄດ້ທາງ ມັນຈຶ່ງງາມຕ່າງ. ແຕ່ວ່າຂ້ອຍເຮັດໄວ້ແມ່ນບໍ່? ຄືມັນກໍໄດ້ປະມານນີ້ເນາະ. ຫຼັງຈາກນັ້ນເຮົາກໍບິດບ່ຽງ ແຕ່ວ່າງ່ຽງສຽງຕັງເອົາເນາະ. ຄືບາງຄົນວ່າ ໂອ້ຍ ປິ່ນຕັ້ງແທ້ ມັນກະ ເຮົາປິ່ນຫາມຸມເດີທຸກຄົນເດີ ປິ່ນຫາມຸມທີ່ວ່າຢາກໃຫ້ໄດ້ອົງສາມັນຈະແຈ້ງເນາະ ໃຫ້ເພື່ອວ່າຜູ້ທີ່ຈະຮຽນຈະຮູ້ໄດ້ເຫັນເດີທຸກຄົນ. ອັນນີ້ຄືວ່າຂ້ອຍປິ່ນຕັ້ງ ເຫັນບໍ່ ຄືວິທີລົງວິລາມ ຂ້ອຍກະສັງເກດວ່າຂ້ອຍເຮັດຈັບໆໆໆໄປເລີຍ ແຖໄປເລີຍເດີທຸກຄົນ ເຫັນບໍ່ ແຖໄປເຮັດແບບໄວໆ ເພາະວ່າມັນຂອກມັນລຶກນະ ເບິ່ງກະຄືງ່າຍໄປເບິດເນາະ. ຄືບາງຄົນເບິ່ງວ່າ ໂອ້ຍ ເບິ່ງງ່າຍ ຕັດຈັ່ງຊັ້ນ ມັນເພີນໄປ ເບິ່ງຈັ່ງຊີ້ ຂ້ອຍກະຕັດຕາມວິທີການຂ້ອຍບໍ່ ແຖໄປເລີຍ ມັນກະຂອງ ຫຼັງຈາກທີ່ວ່າແຖຂູດ ເກືອບວ່າຢາກແລ້ວເດ້ທຸກຄົນ ສ່ຳນີ້ບໍ່ ແຖກົ້ນອອກ ປັດອະນາໄມອອກ ກະຖືວ່າຢາກແລ້ວເດ້ ເຫັນບໍ່ ສ່ຳນີ້ ໃຊ້ເວລາມີແຕ່ປະມານ 6 ນາທີປາຍ 7 ນາທີເທົ່ານັ້ນ 7 ນາທີໜ້ອຍໜຶ່ງເນາະ. ຂ້ອຍກະຕັດອອກ ມັນກະເຫຼືອຢູ່ 6 ນາທີປາຍ ຕັດບາງສ່ວນອອກ ທີ່ວ່າບໍ່ເຫັນມັນເນາະ. ຫຼັງຈາກນັ້ນກະມາເຄຍເສັ້ນຜົມ ທີ່ວ່າມັນຕົກ ກະຖືວ່າຢາກແລ້ວ ສຳລັບຜູ້ໃດທີ່ວ່າເບິ່ງເນາະ ຮັບສອນຄືກັນເດີທຸກຄົນເດີ ພິກັດ ເພາະວ່າຢູ່ເມືອງກະດຶມ ແຂວງເຊກອງ ຄືຫຼາຍຄົນກະວ່າຮັບສອນຢູ່ບໍ່ອ້າຍ ຂ້ອຍກະຮັບສອນເດີ ພິກັດແມ່ນຢູ່ເມືອງກະດຶມ ແຂວງເຊກອງ ຄ່າຮຽນແມ່ນ 5 ລ້ານ 5 ຟຣີທີ່ພັກທີ່ເຊົາ ນ້ຳໃຊ້ ໄຟຟຣີວ່າເນາະ ມີອຸປະກອນໃຫ້ຟຣີໃນການຮຽນການສອນ. ນີ້ຄືຜົນງານທີ່ວ່າຕັດອອກມາແລ້ວ ປະມານລອງຊົງຕ່ຳ ຫຼືວ່າຊົງກາງກະວ່າເນາະ ຖືວ່າໄວ ແຕ່ກະງາມ ສຳລັບຊົງນີ້ຂ້ອຍຕັດເນາະ ເຫັນບໍ່ ໃນມຸມມອງຂ້ອຍເດີ ສຳລັບຜູ້ອື່ນວ່າບໍ່ງາມກະບໍ່ຈັກຊິວ່າເນາະ ແບບວ່າກະພໍເບິ່ງຢູ່ວ່າບໍ່ງາມເນາະ ກະຊິປະມານນີ້. ຂໍຂອບໃຈຜູ້ທີ່ວ່າຮັບຊົມ ແລະ ຕິດຕາມທຸກຄົນ.